ສະບາຍດີພີ່ນ້ອງທີ່ຮັກແພງໃນພະເຢຊູຄຣິດ ພະຜູ້ເປັນເຈົ້າຂອງເຮົາທັງຫຼາຍ. ກໍມາພົບພໍ້ກັນອີກໃນມື້ໜຶ່ງ ທີ່ພວກເຮົາຈະໄດ້ສຶກສາພະຄຳພີຮ່ວມກັນ, ຊຶ່ງເປັນເລື່ອງທີ່ຄວາມຈິງຂອງພະຄຳພີທີ່ມະນຸດສ່ວນຫຼາຍບໍ່ເຂົ້າໃຈ ບໍ່ເຂົ້າໃຈ ແລະ ກໍບໍ່ຮູ້ຈັກຄວາມຈິງເລື່ອງທີ່ມານຊາຕານມັນມາທຳລາຍມະນຸດດ້ວຍກົນອຸບາຍ, ດ້ວຍເລ່ຫຼ່ຽມຂອງມານຊາຕານ ທີ່ມັນບໍ່ໃຫ້ມະນຸດຮູ້ວ່າແມ່ນມານຊາຕານເປັນຜູ້ຢູ່ເບື້ອງຫຼັງຂອງສິ່ງທີ່ເກີດຂຶ້ນໃນຊີວິດປະຈຳວັນຂອງມະນຸດທຸກມື້ນີ້. ຕາມພະຄຳພີບອກນີ້ ລ້ວນແຕ່ມານຊາຕານເປັນຜູ້ທຳໃຫ້ມະນຸດເຮັດຄວາມຊົ່ວຮ້າຍຕ່າງໆໃນໂລກທຸກວັນນີ້. ແມ່ນມານຊາຕານເປັນຜູ້ເອົາບາບ ແລະ ເອົາກິເລດຕັນຫາມາໃສ່ມະນຸດ, ແຕ່ມະນຸດບໍ່ຮູ້. ໃນພະຄຳພີມີຫຼາຍບ່ອນທີ່ຢັ້ງຢືນເລື່ອງນີ້ ແລະ ຂ້ານ້ອຍຢາກນຳມາສຶກສາກັບພີ່ນ້ອງໃນມື້ນີ້ວ່າ ແທ້ຈິງແລ້ວ ສິ່ງທີ່ເກີດຂຶ້ນກັບພວກເຮົາແຕ່ລະວັນນັ້ນ ມັນເປັນເລື່ອງຂອງຄວາມເລິກລັບຂອງມານຊາຕານ ທີ່ເປັນເໝືອນພະຍາດທີ່ມາແຊກຊ້ອນໃນຕົວມະນຸດ. ມະນຸດເຮົາບໍ່ໄດ້ຕ້ອງການພະຍາດເຫຼົ່ານັ້ນ, ແຕ່ມັນເຂົ້າມາ, ບໍ່ວ່າເປັນມະເຮັງບໍ, ວ່າເປັນໂລກເບົາຫວານບໍ, ບໍ່ວ່າເປັນວັນນະໂລກ ເປັນຫຍັງກໍຕາມ, ສິ່ງທີ່ເກີດກັບມະນຸດນີ້ ເປັນສິ່ງທີ່ມະນຸດບໍ່ຕ້ອງການໃຫ້ເກີດກັບຕົນເອງ, ແຕ່ພະຍາດເຫຼົ່ານັ້ນກໍແຊກຊ້ອນເຂົ້າມາ ແລະ ມະນຸດສ່ວນຫຼາຍກໍບໍ່ໄດ້ຮູ້ຈັກສິ່ງເຫຼົ່ານີ້ດ້ວຍຕົວເອງ, ຈົນກວ່າຈະໄປພົບໝໍ, ພົບແພດ ແລະ ໝໍ ແລະ ແພດນັ້ນກໍຈະທຳການສຳຫຼວດ, ກວດເລືອດ, ກວດສິ່ງໃນຕົວມະນຸດ ແລະ ກໍສັນນິຖານອອກມາ, ພິສູດອອກມາວ່າເປັນພະຍາດຢ່າງໃດຢ່າງໜຶ່ງ. ນີ້ອັນດຽວກັນກັບມານຊາຕານ ທີ່ມັນມາທຳລາຍມະນຸດ ແລະ ມະນຸດເອງບໍ່ຮູ້ວ່າເປັນມານຊາຕານມາທຳລາຍມະນຸດ. ຂ້ານ້ອຍຢາກຂໍຍົກຕົວຢ່າງເລື່ອງໜຶ່ງໃນເລື່ອງນີ້ ຄືຫຼາຍປີກ່ອນ ໃນ 2015 ອ້າຍຂອງຂ້ານ້ອຍຢູ່ວຽງຈັນ ຊື່ເພິ່ນອາຈານ ຄຳພູວຽງ. ເພິ່ນເປັນຜູ້ນຳຄຣິສຕຽນໃນປະເທດລາວ, ໃນບັນດາອາຈານທັງຫຼາຍ, ເພິ່ນເປັນຜູ້ໜຶ່ງໃນບັນດາອາຈານທັງຫຼາຍເຫຼົ່ານັ້ນ ແລະ ໃນເວລານັ້ນເປັນເວລາເດືອນ 12 ຊຶ່ງເປັນຍາມທີ່ຫຼາຍໂບດ, ແຕ່ລະໂບດໄດ້ພາກັນສະເຫຼີມສະຫຼອງວັນຄຣິສມາສ ແລະ ເພິ່ນໃນຖານະເປັນອາຈານທີ່ມີຊື່ສຽງຜູ້ໜຶ່ງ, ເພິ່ນກໍຈຳເປັນຕ້ອງໄດ້ເດີນທາງໄປທ່ອງທ່ຽວ, ໄປເດີນທາງໄປປະກາດ ຫຼືວ່າເປັນໄປເທດສະໜາຕາມໂບດຕ່າງໆ ທີ່ເຊື້ອເຊີນເພິ່ນໄປນັ້ນ. ດັ່ງນັ້ນເພິ່ນກໍຕ້ອງໄດ້ຕຽມບົດຮຽນ, ຕື່ນແຕ່ເດິກ, ນອນເດິກ, ນອນເດິກຕື່ນເຊົ້າ, ຕຽມພະຄຳພີ, ຕຽມຄຳເທດສະໜາຕາມໂບດຕ່າງໆນັ້ນ ແລະ ປາກົດວ່າອາການເພິ່ນນັ້ນຜອມ, ເພິ່ນຜອມໂຕລົງຫຼາຍ. ເມື່ອເພິ່ນຜອມໂຕຈ່ອຍລົງນະ, ຜອມລົງນະ, ເພິ່ນກໍຄິດວ່າເປັນຍ້ອນເພິ່ນຕື່ນເດິກ, ນອນເດິກຕື່ນເຊົ້າ ຈຶ່ງທຳໃຫ້ເປັນເຊັ່ນນັ້ນ ແລະ ໂດຍບໍ່ໄດ້ຄິດວ່າມີພະຍາດຫຍັງມາກ່ຽວຂ້ອງ, ເພາະບໍ່ໄດ້ສຳແດງສິ່ງໃດອອກມາ ນອກຈາກອາການຜອມຕົວລົງ, ຈ່ອຍລົງ. ແຕ່ໃນເທື່ອໜຶ່ງເພິ່ນໄດ້ເດີນທາງໄປສະຫວັນນະເຂດ ເພື່ອໄປແບ່ງປັນພະຄຳ ແລະ ຕໍ່ຈາກນັ້ນເພິ່ນຈະເດີນທາງໄປປາກເຊ, ເພິ່ນໄປແບ່ງປັນບົດຍາມຄຣິສມາສ. ແຕ່ວ່າເມື່ອເພິ່ນໄປຮອດສະຫວັນນະເຂດ, ເພິ່ນໄປພັກຢູ່ເຮືອນນ້ອງຮັກຂອງເພິ່ນ ແລະ ນ້ອງຮັກຂອງເພິ່ນສັງເກດວ່າເພິ່ນນັ້ນຜອມຫຼາຍຜິດປົກກະຕິ, ຈ່ອຍຜິດປົກກະຕິ. ເພິ່ນກໍອະທິບາຍຕາມທີ່ຂ້ານ້ອຍອະທິບາຍໃຫ້ພີ່ນ້ອງຟັງເມື່ອກີ້ນີ້ແຫຼະ ວ່າທີ່ເພິ່ນ ຈ່ອຍຜິດປົກກະຕິນັ້ນ ກໍຍ້ອນວ່າເພິ່ນເທດສະໜາສັ່ງສອນແບ່ງປັນພະຄຳ ກໍເລີຍເປັນເຫດໃຫ້ຜອມລົງ ຈ່ອຍລົງ. ນີ້ຄືສິ່ງທີ່ເພິ່ນຄືເຂົ້າໃຈຢ່າງນັ້ນ ເຂົ້າໃຈວ່າເພິ່ນນອນເດິກຕື່ນເຊົ້າ ກໍເລີຍມີອາການຜອມໃນຍາມນີ້ ໃນຍາມຄຣິສມາສນີ້. ແຕ່ນ້ອງຊາຍເພິ່ນຊື່ກີແດງນັ້ນບໍ່ຍອມ ກໍເລີຍພາເພິ່ນໄປກວດຢູ່ມຸກດາຫານ ແລະ ຫຼັງຈາກກວດແລ້ວ ໝໍບອກວ່າມີຂໍ້ສົງໄສໃນອັນປອດເນາະ ໃນປອດເພິ່ນ ພາສາອັງກິດວ່າ lung ໃນປອດເພິ່ນ. ໂອ້ ບັດນີ້ເພິ່ນກໍເລີຍມາຮູ້ສຶກວ່າ ເອີ້ນວ່າຈັ່ງໃດ ເກີດຄວາມກັງວົນ ວິຕົກກັງວົນແລ້ວບັດນີ້ ວ່າທີ່ເພິ່ນຈ່ອຍລົງນັ້ນ ບໍ່ແມ່ນຍ້ອນການນອນເດິກຕື່ນເຊົ້າ ບໍ່ແມ່ນຍ້ອນການເອັກເຊີໄຊ ຫຼື ອອກກຳລັງກາຍ ບໍ່ແມ່ນ ແຕ່ແມ່ນຍ້ອນມີພະຍາດບາງຢ່າງມາບັງບຽດເພິ່ນ ຄືການເປັນມະເຮັງ ກໍເກີດຄວາມສົງໄສວ່າເປັນມະເຮັງ. ເພິ່ນກໍເລີຍຄ້ຽວຂຶ້ນມາວຽງຈັນ. ເມື່ອມາວຽງຈັນແລ້ວກໍເລີຍໄປຫາ ໄປອັນ ຂ້າມໄປອັນນາເມືອງໄທອີກ ໄປກວດຢູ່ບ່ອນດັງໆຂອງເມືອງໄທ ກໍປາກົດວ່າຜົນອອກມາວ່າເພິ່ນມີຈຸດດຳໆໃນປອດຂອງເພິ່ນ. ໃນຈຸດນີ້ເອງເກີດຄວາມສົງໄສວ່າເປັນມະເຮັງ ບັດນີ້ມີການສັນນິຖານວ່າເປັນມະເຮັງ. ຫຼັງຈາກນັ້ນກໍເກີດການຢາກປິ່ນປົວ ແລະ ຕໍ່ມາເລີ່ມຈ່ອຍລົງ ຈ່ອຍລົງ ຈົນຍ່າງບໍ່ໄດ້ ຈົນຂີ່ລົດເຂັນ ຈົນຂີ່ລົດເຂັນໄປທາງໃດມາທາງໃດ. ໃນທີ່ສຸດເພິ່ນກໍເລີຍມາອາເມລິກາໃນ 2015 ເດືອນ 5 ບໍ ຂ້ານ້ອຍບໍ່ ຈຳບໍ່ໄດ້ປານໃດ 2015 ເດືອນ 5 ອາດຈະເປັນເດືອນ 5 ເພິ່ນມາອາເມລິກາ. ຫຼັງຈາກອາເມລິກາແລ້ວ ເພິ່ນກໍໂຊມເລີຍ ລຸກບໍ່ໄດ້ເລີຍ ນອນກັບທີ່ເລີຍ ແລະ ໃນທີ່ສຸດເພິ່ນໄປປິ່ນປົວນຳດັອກເຕີຢູ່ອາເມລິກາ. ດັ່ງນັ້ນ ພີ່ນ້ອງ ຂ້ານ້ອຍຈຶ່ງຢາກບອກພີ່ນ້ອງວ່າ ພະຍາດໂລຄານັ້ນ ມັນເຂົ້າມາຫາເຮົາໂດຍທີ່ທຳໃຫ້ເຮົາບໍ່ຮູ້ ແບບດຽວກັນກັບມານຊາຕານ ທີ່ມັນເອົາບາບ ເອົາຄວາມຊົ່ວມາໃສ່ເຮົາ ແຕ່ເຮົາບໍ່ຮູ້ ເຮົາຄິດວ່າແມ່ນເຮົາເອງ ແລະ ເຮົາເຫັນຜູ້ອື່ນເຮັດຄວາມຊົ່ວ ເຮັດຄວາມບໍ່ດີ ເຮົາກໍຄິດວ່າແມ່ນເຂົາເອງເປັນຜູ້ຢາກເຮັດ. ແຕ່ແທ້ຈິງແລ້ວ ຖ້າເຮົາມາເບິ່ງໃນພະຄຳພີບັດນີ້ ພະຄຳພີຊິບອກວ່າບໍ່ແມ່ນມະນຸດເອງເປັນຜູ້ຢາກເຮັດບາບ ແຕ່ມີມານຊາຕານເປັນຜູ້ເອົາບາບມາໃສ່ມະນຸດ. ຈຸດນີ້ນີ້ ມະນຸດຈະຕ້ອງທຳຄວາມເຂົ້າໃຈ ຫຼື ມີຄວາມເຂົ້າໃຈ ຈະຕ້ອງເກີດຄວາມເຂົ້າໃຈໃຫ້ໄດ້ວ່າ ສິ່ງທີ່ຕົນເອງທຳຢູ່ດຽວນີ້ ບໍ່ແມ່ນຕົນເອງຢາກທຳ ແຕ່ມີມານຊາຕານມາບີບບັງຄັບໃຫ້ຕົນເອງກະທຳ. ຖ້າມາຈຸດນີ້ ມາຮູ້ຢ່າງນີ້ ຄົນນັ້ນກໍຈະຢາກຫາທາງຫຼຸດພົ້ນຈາກອຳນາດຂອງມານຊາຕານ. ນີ້ຄືເຫດຜົນທີ່ຂ້ານ້ອຍແບ່ງປັນມື້ນີ້ ວ່າຈະພົ້ນຈາກອຳນາດຂອງມານ ຄວາມເສື່ອມໂຊມໃນໂລກນີ້ ເພາະຕັນຫາທີ່ເກີດຈາກມານຊາຕານໄດ້ຢ່າງໃດ. ນັ້ນຄືສິ່ງທີ່ຂ້ານ້ອຍຢາກນຳພາ ນຳພວກເຮົາທີ່ສຶກສາມື້ນີ້ໄປເຖິງຈຸດທີ່ສຳຄັນ ເພາະວ່າຕາມໜັງສື 2 ຕີໂມທຽວ ບົດ 2 ຂໍ້ 25 26 ເປັນຄວາມຈິງແທ້ໆໃນໂລກຂອງມື້ນີ້ ວ່າດ້ວຍຄວາມອ່ອນສຸພາບ ຈົ່ງບອກ ຈົ່ງສອນຄົນເຫຼົ່ານັ້ນທີ່ຕໍ່ສູ້ກັນແລະກັນເອງ ຕໍ່ສູ້ກັນແລະກັນເອງ ຫຼືວ່າຊີ້ໜ້າກັນແລະກັນ ວ່າເຈົ້າເຮັດບາບ ເຮັດບໍ່ດີ ຖ້າຕົນເຮັດບາບ ຕົນເອງເຮັດບໍ່ດີ ຂ້ອຍຢາກເຮັດບາບ ຂ້ອຍຢາກເຮັດສິ່ງເຫຼົ່ານີ້ ຂ້ອຍມັກຢ່າງນີ້ ຂ້ອຍຕ້ອງການຢ່າງນີ້ ຂ້ອຍມັກຢ່າງນີ້ ຄິດວ່າແມ່ນຕົວເອງ ເຂົ້າໃຈວ່າແມ່ນຕົນເອງຢາກເຮັດຢ່າງນັ້ນ. ຖ້າຄົນໃດຄົນໜຶ່ງເຮັດຢ່າງນັ້ນ ກໍຄິດວ່າເຂົາຢາກເຮັດຢ່າງນັ້ນ. ແຕ່ບັດນີ້ ໃນຄວາມເປັນຈິງແລ້ວນີ້ ໃນຄວາມເປັນຈິງແລ້ວ ຖ້າບັດນີ້ ສອນເຂົາ ບອກເຂົາ ສອນເຂົາ ບອກເຂົາວ່າ ໃນຄວາມເປັນຈິງແລ້ວ ເຂົາອາດຈະມາຮັບຄວາມຈິງ ມາຮັບຄວາມເປັນຈິງ. ຄວາມເປັນຈິງກໍຄືວ່າ ເຂົາອາດຫຼຸດພົ້ນຈາກບ່ວງຂອງມານຊາຕານ ຖ້າເຂົາມາເຖິງຄວາມເປັນຈິງ, ມາຮູ້ຈັກຄວາມຈິງ, ຮູ້ຈັກຄວາມເປັນຈິງ, ເຂົາອາດຫຼຸດພົ້ນບ່ວງຂອງມານຊາຕານ ຜູ້ຊຶ່ງ ບັດມານຊາຕານ ຜູ້ຊຶ່ງຈັກດັກຈັບເຂົາໄວ້ ໃຫ້ທຳຕາມຄວາມປະສົງຂອງມັນ. ຖ້າມາເຖິງຕົວນີ້ ເຂົາຈະຫາທາງພົ້ນ, ຫາວ່າຈະພົ້ນໄດ້ຈັ່ງໃດ, ຈະພົ້ນຈາກບ່ວງຂອງມານຊາຕານທີ່ດັກຈັບເຂົາໄວ້ ໃຫ້ທຳຕາມຄວາມປະສົງຂອງມັນໄດ້ຈັ່ງໃດ. ແບບດຽວກັບອ້າຍຂອງຂ້ານ້ອຍ ທີ່ຂ້ານ້ອຍຍົກຕົວຢ່າງເມື່ອກີ້ນີ້, ເມື່ອເພິ່ນຮູ້ວ່າການທີ່ເພິ່ນຈ່ອຍລົງ ຜອມລົງຫັ້ນ ບໍ່ແມ່ນຍ້ອນການເອັກເຊີໄຊ, ບໍ່ແມ່ນຍ້ອນການອຶດຫຼັບອຶດນອນ, ບໍ່ແມ່ນ, ແຕ່ຍ້ອນມີພະຍາດເຂົ້າມາບັງບຽດເພິ່ນ ຈຶ່ງທຳໃຫ້ເປັນຢ່າງນັ້ນ. ເມື່ອມາຮູ້ຈັກຄວາມຈິງແລ້ວ ເພິ່ນກໍເລີຍຕ້ອງການໄປຫາໝໍ ເພື່ອຫາທາງປິ່ນປົວ. ແຕ່ຖ້າບໍ່ຮູ້ເດ ເພິ່ນກໍຍັງຄິດວ່າ ໂອ້ ຂ້ອຍຈ່ອຍລົງນີ້ຍ້ອນຂ້ອຍເອັກເຊີໄຊ, ບໍ່ ຍ້ອນຂ້ອຍອຶດຫຼັບອຶດນອນນີ້ແຫຼະ, ກໍຍິ່ງຈະຈ່ອຍລົງ, ຍິ່ງຈະຈ່ອຍລົງ, ສຸດທ້າຍກໍຈະປິ່ນປົວບໍ່ໄດ້. ຈຸດນີ້ ຈຸດທີ່ມະນຸດທັງຫຼາຍຈະຕ້ອງມາທຳຄວາມເຂົ້າໃຈໃຫ້ໄດ້, ເພາະວ່າຄູ່ມື້ນີ້ມະນຸດທົ່ວໂລກເລີຍພີ່ນ້ອງ ບໍ່ຮູ້ຈັກເລື່ອງນີ້. ຂ້ານ້ອຍເປັນຜູ້ໜຶ່ງເມື່ອກ່ອນບໍ່ຮູ້ຈັກເລື່ອງນີ້. ຖ້າຂ້ານ້ອຍຢາກເຮັດສິ່ງໃດສິ່ງໜຶ່ງ ກໍບອກວ່າ ຂ້ອຍມັກອັນນີ້, ຂ້ອຍຢາກອັນນີ້, ຂ້ອຍມັກອັນນີ້ເດ້, ຂ້ອຍເປັນຄົນມັກອັນນີ້. ຄົນກິນເຫຼົ້າ ຂ້ອຍມັກກິນເຫຼົ້າ, ຄົນຫຼິ້ນການພະນັນວ່າ ຂ້ອຍມັກຫຼິ້ນການພະນັນ, ຄົນມັກຫຼິ້ນແຊພັນສາວວ່າ ຂ້ອຍມັກຫຼິ້ນແຊພັນສາວ, ຖ້າຜູ້ຍິງກໍມັກຫຼິ້ນບ່າວ. ແຕ່ໃນພາສາລາວເຮົາ ຄົນລາວເຮົາກໍມັກວ່າ ຜີການພະນັນຈັບ ແມ່ນບໍ່? ຜີຂີ້ເຫຼົ້າຈັບເນາະ ຫຼືວ່າຜີຫຼິ້ນຊູ້ຈັບ. ແຕ່ມາບໍ່ເຖິງຄວາມຈິງເລີຍວ່າ ເປັນຫຍັງຕິກັນແລະກັນ, ເປັນຫຍັງມະນຸດສ່ວນຫຼາຍນີ້ຊີ້ໜ້າກັນແລະກັນ, ຄົນຊົ່ວລາວເຮັດຊົ່ວ ລາວເຮັດບໍ່ດີ, ແລ້ວກໍຖ້າຕົນເອງທຳ ກໍຕົນເອງວ່າ ໂອ້ ຂ້ອຍເຮັດບາບແລ້ວ, ເປັນຕົ້ນແມ່ນຄຣິສຕຽນ, ແມ່ນຄຣິສຕຽນອາດຈະສາລະພາບບາບ, ຂ້ານ້ອຍເຮັດບາບແລ້ວ ພະເຈົ້າເອີຍ, ຂ້ານ້ອຍເຮັດບາບແລ້ວ. ແທ້ຈິງແລ້ວແມ່ນຫຍັງເຮັດບາບແລ້ວນະ? ມານຊາຕານຈັບເຂົາໄວ້ໃຫ້ເຮັດ, ເຂົາເຮັດບາບ. ບໍ່ແມ່ນເຂົາຢາກເຮັດບາບ, ແຕ່ມານຊາຕານທຳໃຫ້ເຂົາເຮັດບາບ. ຂ້ານ້ອຍຢາກນຳພີ່ນ້ອງໄປເບິ່ງບ່ອນໜຶ່ງທີ່ຂ້ານ້ອຍເຄີຍແບ່ງປັນຕະຫຼອດເນາະ ແລະ ມື້ນີ້ຂ້ານ້ອຍຢາກແບ່ງປັນອີກ ໃນໂຣມບົດທີ 7 ຂໍ້ທີ 15 16 ເປັນຕົ້ນໄປ. ຂ້າພະເຈົ້າບໍ່ເຂົ້າໃຈການກະທຳຂອງຂ້າພະເຈົ້າເອງ, ເພາະວ່າຂ້າພະເຈົ້າບໍ່ທຳໃນສິ່ງທີ່ຂ້າພະເຈົ້າປາດຖະໜາຢາກທຳ, ແຕ່ກັບໄປທຳໃນສິ່ງທີ່ຂ້າພະເຈົ້າກຽດຊັງ. ເຫດສະນັ້ນ ຖ້າຂ້າພະເຈົ້າທຳສິ່ງທີ່ຂ້າພະເຈົ້າບໍ່ປາດຖະໜາ ບໍ່ຢາກທຳ, ຂ້າພະເຈົ້າກໍຍອມຮັບພະບັນຍັດນັ້ນດີ. ສະນັ້ນ ບັດນີ້ ຂ້າພະເຈົ້າຈຶ່ງບໍ່ແມ່ນຜູ້ກະທຳ, ແຕ່ວ່າບາບ ຊຶ່ງຢູ່ພາຍໃນຕົວ, ຢູ່ໃນຕົວຂ້າພະເຈົ້ານັ້ນເອງເປັນຜູ້ກະທຳ. ມີຄວາມໝາຍວ່າມານຊາຕານທີ່ຢູ່ໃນເຮົານັ້ນ, ເພາະມັນເປັນເຈົ້າຂອງເຮົາ. ມານຊາຕານເປັນເຈົ້າຂອງມະນຸດແຕ່ລະຄົນນີ້ ແລະ ມານຊາຕານນັ້ນເອງທຳໃຫ້ມະນຸດເກີດຄວາມຕ້ອງການຢາກທຳຢ່າງນັ້ນ, ເກີດຄວາມຢາກທຳຢ່າງນີ້, ໃຫ້ເຂົາຫຼຸດພົ້ນຈາກບ່ວງຂອງມານຊາຕານ ຜູ້ຊຶ່ງດັກຈັບເຂົາໄວ້ ໃຫ້ທຳຕາມຄວາມປະສົງຂອງມັນ. ເຮົາອ່ານແລ້ວເມື່ອກີ້ນີ້ ໃນ 2 ຕີໂມທຽວ ບົດ 2 ຂໍ້ 26 ນັ້ນ. ດ້ວຍວ່າຂ້າພະເຈົ້າຮູ້ວ່າໃນຕົວຂ້າພະເຈົ້າ ຄືໃນຕົວແມ່ນມານຊາຕານຄຸມຢູ່ນະ, ແມ່ນມານຊາຕານເປັນເຈົ້າຂອງນັ້ນ, ມານຊາຕານນັ້ນນະ ບໍ່ມີການດີປະການໃດຢູ່ເລີຍ, ເພາະມານຊາຕານບໍ່ມີການດີຢູ່ນຳມັນເລີຍ, ມີແຕ່ຄວາມຊົ່ວຊ້າຕ່າງໆນານາ. ເພາະວ່າເຈດຕະນາດີຂ້າພະເຈົ້າກໍມີຢູ່, ມີຄວາມໝາຍຈິດສຳນຶກຜິດແລະຊອບນີ້ນະ, ຄວາມຕ້ອງການຂອງມະນຸດນີ້ຢາກທຳດີ ແຕ່ທຳບໍ່ໄດ້, ແຕ່ຊຶ່ງຈັກກະທຳດີ ຂ້າພະເຈົ້າທຳບໍ່ໄດ້. ດ້ວຍວ່າການດີນັ້ນຊຶ່ງຂ້າພະເຈົ້າປາດຖະໜາທຳ ຂ້າພະເຈົ້າບໍ່ໄດ້ກະທຳ, ແຕ່ຄວາມຊົ່ວຊຶ່ງຂ້າພະເຈົ້າບໍ່ປາດຖະໜາທຳ ຂ້າພະເຈົ້າຍັງທຳຢູ່. ຖ້າແມ່ນຂ້າພະເຈົ້າຍັງທຳສິ່ງທີ່ຂ້າພະເຈົ້າບໍ່ປາດຖະໜາທຳ, ກໍບໍ່ແມ່ນຕົວມະນຸດເອງ, ບໍ່ແມ່ນຕົວຂ້າພະເຈົ້າເປັນຜູ້ກະທຳ, ບໍ່ແມ່ນຈິດສຳນຶກຜິດແລະຊອບ, ບໍ່ແມ່ນຄວາມຕ້ອງການຂອງເຮົາຢາກທຳ, ແຕ່ມານຊາຕານຄືບາບ ຊຶ່ງຢູ່ໃນຕົວຂ້າພະເຈົ້າເປັນຜູ້ກະທຳ. ເປັນເລື່ອງທີ່ຈຳຍອມ, ເປັນເລື່ອງທີ່ມະນຸດສອນຕົນເອງບໍ່ໄດ້. ດັ່ງນັ້ນ ຂ້າພະເຈົ້າຈຶ່ງເຫັນວ່າເປັນກົດ ຢ່າງໜຶ່ງ ເປັນກົດໝາຍຢ່າງໜຶ່ງ ກົດຢ່າງໜຶ່ງ ຄືເມື່ອໃດທີ່ຂ້າພະເຈົ້າຢາກກະທຳຄວາມດີ ຄວາມຊົ່ວມານຊາຕານກໍມາຕັນຂ້າພະເຈົ້າໄວ້. ເພາະວ່າໃນຕົວໃນມະນຸດຂອງຂ້າພະເຈົ້ານັ້ນ ຂ້າພະເຈົ້າຊື່ນຊົມຍິນດີໃນພະບັນຍັດຂອງພະເຈົ້າ, ແຕ່ຂ້າພະເຈົ້າເຫັນມີກົດອີກຢ່າງໜຶ່ງຢູ່ໃນອະໄວຍະວະຂອງຂ້າພະເຈົ້າ, ຊຶ່ງຕໍ່ສູ້ກັບກົດແຫ່ງຈິດໃຈຂອງຂ້າພະເຈົ້າ ແລະ ຊັກນຳຂ້າພະເຈົ້າໃຫ້ຢູ່ໃຕ້ບັງຄັບກົດແຫ່ງບາບ ຊຶ່ງຢູ່ໃນພາຍໃນອະໄວຍະວະຂອງຂ້າພະເຈົ້າ. ໂອ້ ຖ້າຜູ້ໃດມາເຖິງຈຸດນີ້ບັດນີ້ ເຂົາຈະວ່າ ໂອ້ ຂ້າພະເຈົ້າເປັນຄົນເຂັນໃຈ ທຸກຍາກ ທຸກຍາກຈິງໆເລີຍ ທຸກຍາກ. ໂອ້ ຂ້າພະເຈົ້າເປັນຄົນທີ່ທຸກຍາກເຫຼືອເກີນ ຊ່ອຍຕົນເອງບໍ່ໄດ້. ຫຼຽວຫາບັດນີ້ ໃຜເດຈະຊ່ອຍຂ້າພະເຈົ້າໃຫ້ພົ້ນຈາກຮ່າງກາຍທີ່ຕ້ອງຕາຍນີ້? ໝາຍຄວາມມານຊາຕານມາຄວບຄຸມຮ່າງກາຍເຮົາ ແລະ ມານຊາຕານເປັນຜູ້ເຮັດໃຫ້ເຮົາທຳບາບ. ໃຜເດຈະຊ່ອຍເຮົາ? ຖ້າຈົນມາເຖິງຕົວນີ້ ພີ່ນ້ອງ ຈຶ່ງຈະພົ້ນໄດ້. ດັ່ງນັ້ນ ໃນຄວາມຈິງ ມື້ນີ້ເຮົາມາລົມກັນວ່າ ຈະພົ້ນຈາກມານຊາຕານ ຄວາມເສື່ອມໂຊມລົງນີ້ເພາະຕັນຫາໄດ້ຢ່າງໃດ? ຈະພົ້ນຈາກຄວາມເສື່ອມໂຊມໃນໂລກນີ້ເພາະຕັນຫາທີ່ເກີດຈາກມານຊາຕານໄດ້ຢ່າງໃດ? ດຽວນີ້ຕັນຫາທີ່ເກີດກັບຄວາມຢາກທຳຄວາມຊົ່ວຊ້າຕ່າງໆນານານັ້ນ ຄືຂ້ານ້ອຍອະທິບາຍມານັ້ນ ບໍ່ວ່າການຢາກຮັ່ງຢາກມີ ຢາກລ່ຳຢາກລວຍ ອິດສາບັງບຽດ ຄຽດແຄ້ນຊິງຊັງກັນ ຂ້າຟັນລັນແທງກັນ ຍົກໂຕຂ່ອມທ່ານ ພວກນີ້ແມ່ນຕັນຫາໝົດ. ຈະພົ້ນຈາກມັນໄດ້ຈັ່ງໃດ? ນີ້ຄືບັນຫາ ຈະພົ້ນຈາກສິ່ງເຫຼົ່ານີ້ໄດ້ຈັ່ງໃດ? ພະຄຳພີບອກວ່າ ມານຊາຕານຈັບມະນຸດໄວ້ໃຫ້ເຮັດຕາມຄວາມປະສົງຂອງມັນ. ຈະພົ້ນຈາກມານຊາຕານໄດ້ຈັ່ງໃດ? ຫວ່າງມື້ສອງມື້ກ່ອນນີ້ ຄືວັນເສົາບໍ ວັນເສົາ ຂ້ານ້ອຍໄປແຄມປິງ ແລະ ກໍມີໂອກາດໄດ້ລົມກັບພີ່ນ້ອງບາງຄົນ ເພິ່ນເປັນຜູ້ເຊື່ອໃໝ່ ກໍເລີຍຖາມເພິ່ນວ່າ ມາເປັນຄຣິສຕຽນດົນແລ້ວບໍ່? ເພິ່ນວ່າບໍ່ດົນປານໃດ. ກໍຖາມວ່າ ເປັນຫຍັງຈຶ່ງມາເປັນຄຣິສຕຽນ? ເພິ່ນບອກຂ້ານ້ອຍ ໂອ້ ຢາກພົ້ນຈາກບາບ ຢາກພົ້ນຈາກບາບທີ່ເຮົາກະທຳ. ຂ້ານ້ອຍກໍເລີຍອະທິບາຍໃຫ້ເພິ່ນຟັງວ່າ ຢາກພົ້ນຈາກຄວາມຜິດບາບຂອງເຮົາທີ່ເຮົາກະທຳນະ ຢ້ານ ເກີດຄວາມຢ້ານ ທີ່ຕົວເອງທຳບາບຜ່ານມານະ. ແລະ ຂ້ານ້ອຍອະທິບາຍ ກໍເລີຍອະທິບາຍຄືຂ້ານ້ອຍອະທິບາຍເມື່ອກີ້ນີ້ແຫຼະ ວ່າແທ້ຈິງນີ້ບໍ່ແມ່ນເຮົາຢາກກະທຳ. ຂ້ານ້ອຍກໍເອົາພະຄຳພີໃຫ້ເພິ່ນເບິ່ງໃນໜັງສື ໄປເບິ່ງນຳກັນຈັກໜ້ອຍ ໜັງສື 1 ໂຍຮັນ ບົດ 3 ຂໍ້ 8 ຜູ້ທີ່ກະທຳບາບກໍມາຈາກມານຊາຕານ ເພາະວ່າມານຊາຕານໄດ້ກະທຳບາບຕັ້ງແຕ່ເດີມມາ. ຂໍ້ນີ້ໄດ້ຢັ້ງຢືນວ່າ ຜູ້ໃດກໍຕາມທຳບາບ ກໍຍ້ອນມານຊາຕານເອົາມາໃສ່ເຂົາ ເອົາມາໃຫ້ເຂົາທຳບາບ. ນີ້ຄືບັນຫາທີ່ມີບັດນີ້ ບໍ່ແມ່ນເຂົາເອງຢາກທຳບາບ ແຕ່ພີ່ນ້ອງຜູ້ນັ້ນເພິ່ນບໍ່ເຂົ້າໃຈເລື່ອງນີ້ ຄືຂ້ານ້ອຍເວົ້າຫັ້ນແຫຼະ ມະນຸດສ່ວນຫຼາຍບໍ່ເຂົ້າໃຈເລື່ອງນີ້ ຄິດວ່າຕົນເອງຢາກທຳບາບ ຕົນເອງເປັນຄົນບາບ ຢາກທຳບາບ. ມະນຸດເປັນຄົນບາບບໍ່? ແມ່ນ. ເປັນຫຍັງມະນຸດຈຶ່ງເປັນຄົນບາບ? ເພາະບໍ່ເຊື່ອຟັງຄຳສັ່ງ ຕອນເພິ່ນສັ່ງບໍ່ໃຫ້ມະນຸດ ບໍ່ໃຫ້ອາດາມເອວາກິນໝາກໄມ້ນັ້ນ ແຕ່ວ່າອາດາມເອວາຝ່າຝືນ ກໍເລີຍເປັນຄົນບາບ ຄືເປັນຄົນທີ່ບໍ່ເຊື່ອຟັງຄຳສັ່ງເພິ່ນ ແລະ ເມື່ອເປັນຄົນບາບແລ້ວ ມານຊາຕານກໍເຂົ້າມາຈັບເຂົາໄວ້ ແລະ ມານຊາຕານເຂົ້າມາເປັນເຈົ້າຂອງເຂົາ ມາຄວບຄຸມຊີວິດຂອງເຂົາ ຈົນເຖິງຄູ່ມື້ນີ້. ນັ້ນມະນຸດຄູ່ມື້ນີ້ຈຶ່ງຕົກເປັນໃນຖານະເປັນຄົນບາບ ອອກຈາກລັດສະໝີຂອງອົງພະເຈົ້າແລ້ວ. ດຽວນີ້ມະນຸດເຮົາແຕ່ລະຄົນນີ້ຢາກພົ້ນຈາກບາບ ພົ້ນຈາກມານຊາຕານ ແຕ່ບໍ່ຮູ້ວ່າຈະພົ້ນໄດ້ຈັ່ງໃດ. ເທົ່າທີ່ຂ້ານ້ອຍສັງເກດເຫັນວ່າ ການປະກາດຂອງອາຈານທັງຫຼາຍ ເທດສະໜາອາຈານທັງຫຼາຍ ເພິ່ນເກືອບບໍ່ໄດ້ເວົ້າເລື່ອງນີ້ເລີຍ. ເພິ່ນມີແຕ່ເວົ້າເລື່ອງສ່ວນຫຼາຍແທ້ ມາເປັນຄຣິສຕຽນແລ້ວ ພະເຈົ້າຈະອວຍພອນ ພະເຈົ້າຈະອວຍພອນໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ. ດັ່ງນັ້ນຈິດໃຈເພິ່ນກໍມີແຕ່ຕົວນີ້ ມາເປັນຄຣິສຕຽນເພື່ອຢາກລ່ຳຢາກລວຍ ຢາກຮັ່ງຢາກມີ. ນີ້ຄືຈຸດທີ່ເອີ້ນວ່າເປັນຫຍັງຄຣິສຕຽນສ່ວນຫຼາຍຄູ່ມື້ນີ້ຍັງຢູ່ພາຍໃຕ້ອຳນາດຂອງມານຊາຕານຢູ່. ເພາະບໍ່ຮູ້ຈັກຕົນເອງ ບໍ່ຮູ້ຈັກວ່າສິ່ງທີ່ຕົນຢາກນັ້ນ ມັນມາຈາກໃສ. ຈຸດນີ້ເອງ ຂ້ານ້ອຍຢາກນຳພີ່ນ້ອງໄປເບິ່ງອີກພະຄຳພີບ່ອນໜຶ່ງ. ມັນມາຈາກໃສຄວາມບາບນີ້? ເມື່ອກີ້ເຮົາເບິ່ງແລ້ວນີ້ ຜູ້ທີ່ກະທຳບາບກໍມາຈາກມານຊາຕານ. ມານຊາຕານມັນທຳຢ່າງໃດ? ມັນທຳໃຫ້ ມັນເຮັດຢ່າງໃດໃຫ້ມັນຈັບມະນຸດຜູ້ນັ້ນໄວ້ ໃຫ້ທຳບາບໄດ້ຢ່າງໃດ? ເພື່ອເຂົາຈະພົ້ນຈາກມານຊາຕານ ຜູ້ຊຶ່ງດັກຈັບເຂົາໄວ້ ໃຫ້ເຮັດຕາມຄວາມປະສົງຂອງມັນ. ຄວາມປະສົງຂອງມັນແມ່ນຫຍັງ? ມາເບິ່ງນຳຂ້ານ້ອຍ ຕາມໜັງສື 1 ໂຍຮັນຄືເກົ່າ ເອົາບົດ 2 ບັດນີ້ ເອົາຂໍ້ 15 16 16 ກໍໄດ້ ເພາະວ່າສິ່ງ ເອົາຂໍ້ 15 ກໍໄດ້. ຢ່າຮັກໂລກ ຫຼື ສິ່ງຂອງໃນໂລກ. ຖ້າຜູ້ໃດຮັກໂລກ, ຄວາມຮັກຂອງພະບິດາບໍ່ໄດ້ຢູ່ໃນຜູ້ນັ້ນ. ເພາະວ່າສາລະພັດສິ່ງມີຢູ່ໃນໂລກ ຄືຕັນຫາຂອງເນື້ອໜັງ ແລະ ຕັນຫາຂອງຕາ ແລະ ຄວາມອວດອ້າງສິ່ງທີ່ຕົນມີຢູ່ໄດ້ຢູ່ນັ້ນ ໃນຊີວິດນີ້ບໍ່ໄດ້ເກີດຈາກພະບິດາ, ແຕ່ເກີດຈາກໂລກ. ສະແດງວ່າມານຊາຕານມັນທຳໃຫ້ມະນຸດເກີດມີ ເກີດຂຶ້ນນີ້ ເກີດຕັນຫາຂອງເນື້ອໜັງນີ້ ເກີດຕັນຫາຂອງຕາ ແລະ ເກີດຄວາມຢາກອວດ ມີແຕ່ເລື່ອງໂອ້ອວດ ເກີດຈາກມານຊາຕານ. ມານຊາຕານເອົາຕັນຫາມາໃສ່ມະນຸດ ແລະ ຕັນຫານີ້ເປັນຄວາມເສື່ອມໂຊມບັດນີ້ ແລະ ໂລກກັບສິ່ງຍົວະຍວນຂອງໂລກກຳລັງຜ່ານພົ້ນໄປ. ມັນເປັນການຍົວະຍວນ ເປັນການຢາກໃຫ້ເຈົ້າຢາກໄດ້ ຢາກຮັ່ງ ຢາກມີ ຢາກໄດ້ສິ່ງຕ່າງໆນານານັ້ນ ແມ່ນຕັນຫາ. ນັ້ນເມື່ອມະນຸດ ຕັນຫາທີ່ເກີດຂຶ້ນນີ້ ບໍ່ໄດ້ເກີດຈາກມະນຸດເອງ ຖ້າພະຄຳພີຂໍ້ນີ້ເວົ້າແມ່ນບໍ່? ບໍ່ໄດ້ເກີດຈາກມະນຸດເອງ. ສາລະພັດທີ່ມີຢູ່ໃນໂລກຄືຕັນຫາຂອງເນື້ອໜັງ ເຫັນບໍ່? ຕັນຫາຂອງເນື້ອໜັງ, ຕັນຫາຂອງຕາ, ຕັນຫາຂອງເນື້ອໜັງ, ຕັນຫາຂອງຕາ ແລະ ຄວາມໂອ້ອວດໃນຊີວິດນີ້ ແມ່ນເກີດຈາກຊາຕານ. ດັ່ງນັ້ນມະນຸດບໍ່ສາມາດຈະຫຼຸດພົ້ນຈາກຕົງນີ້ໄດ້ ພີ່ນ້ອງເອີຍ. ມະນຸດເຮົານີ້ນະ ບໍ່ສາມາດຫຼຸດພົ້ນຈາກຕົງນີ້ໄດ້. ພວກເຮົາໃນໂລກນີ້ນະ ປຽບເໝືອນສັດລ້ຽງຂອງເຈົ້າຂອງ, ຄ້າຍໆກັບສັດລ້ຽງ ເພາະວ່າພະເຢຊູວ່າ ມານຊາຕານເປັນຜູ້ຄອງໂລກນີ້ ເປັນພະເຈົ້າຂອງໂລກນີ້. ພະຄຳພີເວົ້າວ່າມານຊາຕານເປັນພະເຈົ້າຂອງໂລກນີ້ ມັນມີອຳນາດເໜືອມະນຸດທຸກໆຄົນ. ມັນມີອຳນາດເໜືອມະນຸດທຸກໆຄົນ ແຕ່ມັນຢາກເຮັດກັບມະນຸດຢ່າງໃດກໍໄດ້. ມະນຸດບໍ່ມີສິດທີ່ຈະໄປຝ່າຝືນມັນໄດ້. ປຽບເໝືອນສັດໃນຄອກຂອງເຮົາ, ເຮົາລ້ຽງໄກ່ບໍ ລ້ຽງຫຍັງກໍຕາມ, ມັນຢາກຂ້າກິນກໍໄດ້ ບໍ່ຢາກຂາຍກໍໄດ້ ຢາກເຮັດຫຍັງກໍໄດ້ໝົດ ແມ່ນບໍ່? ເຮົາກໍຄ້າຍແບບຊັ້ນ. ເຮົາບໍ່ມີອຳນາດຈະໄປຕໍ່ລອງກັບມານຊາຕານ. ເຮົາບໍ່ມີອຳນາດຈະໄປຕໍ່ສູ້ກັບມານຊາຕານ. ບັດນີ້ຖ້າເຮົາຮູ້ຢ່າງນີ້ ບັດນີ້ເຮົາຈະພົ້ນຈາກອຳນາດຂອງມານຊາຕານນີ້ໄດ້ຢ່າງໃດ? ນີ້ນະ ທີ່ຂ້ານ້ອຍຢາກມານຳຂ່າວດີມາບອກພີ່ນ້ອງໃນມື້ນີ້. ຂ້ານ້ອຍພົ້ນແລ້ວ. ຂ້ານ້ອຍບອກພີ່ນ້ອງຄວາມຈິງວ່າຂ້ານ້ອຍພົ້ນແລ້ວ ຕັ້ງແຕ່ 2017 ເປັນຕົ້ນມາ. ມານຊາຕານບໍ່ອາດຈະເອົາຄວາມບາບມາໃຫ້ຂ້ານ້ອຍທຳໄດ້ອີກຕໍ່ໄປແລ້ວ. ແລະ ຂ້ານ້ອຍຈະບອກພີ່ນ້ອງ, ແທ້ຈິງແລ້ວຂ້ານ້ອຍກໍບອກພີ່ນ້ອງເປັນປະຈຳໃນເຟສບຸກ ແລະ ໃນຢູທູບທີ່ຂ້ານ້ອຍທຳຄືກັນ. ຖ້າພີ່ນ້ອງຈະໄປເບິ່ງໃນຢູທູບ, ຂ້ານ້ອຍຢາກໃຫ້ເບິ່ງບ່ອນໜຶ່ງໃນຢູທູບຂອງຂ້ານ້ອຍ, ຊື່ຂ້ານ້ອຍເນາະ. ຂ້ານ້ອຍເອົາພີ່ນ້ອງໄປເບິ່ງໃນຢູທູບກ່ອນ. ໃນຢູທູບ ຖ້າພີ່ນ້ອງເຂົ້າໄປເບິ່ງໃນຊື່ຂອງຂ້ານ້ອຍ, ຂ້ານ້ອຍຊື່ວ່າ ເຄນ ແກ້ວຫາວົງ ນີ້ ພີ່ນ້ອງເຫັນເນາະ, ເຫັນເຄນ ແກ້ວຫາວົງ ເນາະ. ຂ້ານ້ອຍກັອບປີ້ຕົວນີ້ກ່ອນ, ເຄນ ແກ້ວຫາວົງ ນີ້. ຖ້າພີ່ນ້ອງເຂົ້າໄປຫາເຄນ ແກ້ວຫາວົງ, ຖ້າພີ່ນ້ອງໄປຫາຕົວນີ້ ພີ່ນ້ອງຈະເຫັນຂ້ານ້ອຍ. ຂ້ານ້ອຍເຂົ້າໄປຫາເຄນ ແກ້ວຫາວົງ ແລ້ວຂ້ານ້ອຍກໍໄປຫາແຊນແນວຂອງຂ້ານ້ອຍ. ພີ່ນ້ອງຊິເຫັນຂ້ານ້ອຍແບ່ງປັນ, ຂ້ານ້ອຍສົ່ງເຂົ້າໄປ, ຂ້ານ້ອຍແບ່ງປັນຫຼາຍໆບ່ອນໃນແຊນແນວຂ້ານ້ອຍ. ພີ່ນ້ອງໄປເລືອກໄປເບິ່ງເລີຍ. ຂ້ານ້ອຍພະຍາຍາມແບ່ງປັນຕັ້ງແຕ່ 2017 ເປັນຕົ້ນມາ ແລະ ໃນເຟສບຸກຂ້ານ້ອຍ ໃນເຟສບຸກຂອງຂ້ານ້ອຍ ຂ້ານ້ອຍກໍແບ່ງປັນຄູ່ມື້ແບບນີ້ແຫຼະ. ໃນເຟສບຸກຂອງຂ້ານ້ອຍນີ້ ນີ້ແມ່ນເຟສບຸກຂອງຂ້ານ້ອຍ ນີ້ແມ່ນຂ້ານ້ອຍຢູ່ນີ້ ຊື່ຂ້ານ້ອຍນີ້ ຖ້າພີ່ນ້ອງໄປເບິ່ງຊື່ຂອງຂ້ານ້ອຍ ຄຳເພັດ ເຄນ ແກ້ວຫາວົງ ພີ່ນ້ອງຈະເຫັນ ຄຳເພັດ ເຄນ ແກ້ວຫາວົງ. ຖ້າພີ່ນ້ອງເຂົ້າໄປເບິ່ງ ພີ່ນ້ອງຈະເຫັນຂ້ານ້ອຍແບ່ງປັນເປັນປະຈຳ. ຂ້ານ້ອຍກຳລັງແບ່ງປັນເລື່ອງພະນາມພະເຢຊູຄຣິດພະຜູ້ເປັນເຈົ້າ ທີ່ຊ່ອຍມະນຸດໃຫ້ພົ້ນຈາກບາບ ແລະ ມື້ນີ້ຂ້ານ້ອຍກໍກຳລັງເວົ້າເລື່ອງນັ້ນ ເວົ້າເລື່ອງທີ່ພະເຢຊູມາຊ່ອຍມະນຸດໃຫ້ພົ້ນຈາກອຳນາດຂອງມານຊາຕານ. ສິ່ງສາລະພັດສິ່ງມີໃນໂລກ ຄືຕັນຫາຂອງເນື້ອໜັງ, ຕັນຫາຂອງຕາ ແລະ ຄວາມອວດອ້າງ ມັນເກີດຈາກມານຊາຕານ. ເຮົາຈະພົ້ນຈາກມານຊາຕານໄດ້ຢ່າງໃດ? ນີ້ຄືຄວາມໝາຍທີ່ຂ້ານ້ອຍຢາກແບ່ງປັນມື້ນີ້. ມາເບິ່ງນຳຂ້ານ້ອຍອີກບ່ອນໜຶ່ງ ຕາມໜັງສືບັດນີ້ 2 ຕີໂມທຽວເບິ່ງໄປແລ້ວ ມາເບິ່ງໃນໜັງສືໂກໂລຊາຍບັດນີ້ ຈະພົ້ນຈາກອຳນາດຂອງມານຊາຕານໄດ້ຈັ່ງໃດ? ໂກໂລຊາຍບົດ 1 ຂໍ້ 13 ດັ່ງທີ່ຂ້ານ້ອຍໄດ້ເວົ້າໃຫ້ພີ່ນ້ອງຟັງແລ້ວວ່າ ຫວ່າງວັນເສົາແລ້ວນີ້ ຂ້ານ້ອຍມີໂອກາດລົມກັບບາງຄົນ ແລະ ຖາມເຂົາວ່າມາເປັນຄຣິສຕຽນເພື່ອຫຍັງ? ເຂົາກໍຢາກພົ້ນຈາກບາບ ຢາກພົ້ນຈາກຄວາມຜິດບາບ ແຕ່ບໍ່ຮູ້ຈະພົ້ນໄດ້ຈັ່ງໃດ. ຂ້ານ້ອຍກໍເລີຍອະທິບາຍໃຫ້ເພິ່ນຟັງວ່າຈະພົ້ນໄດ້ຈັ່ງໃດ. ມື້ນີ້ຂ້ານ້ອຍກໍເລີຍອະທິບາຍໃຫ້ພີ່ນ້ອງຟັງຄືກັນ ຈະພົ້ນໄດ້ຈັ່ງໃດ. ຂ້ານ້ອຍຢາກນຳພະຄຳພີມາໃຫ້ເບິ່ງ ໃນ 1 ໂກລິນໂທ 1 ໂກໂລຊາຍ ບົດທີ 1 ຂໍ້ 13 ບອກຢ່າງນີ້ວ່າ ພະອົງໄດ້ຊ່ອຍເຮົາໃຫ້ພົ້ນຈາກອຳນາດຂອງຄວາມມືດ ຄືອຳນາດຂອງມານຊາຕານ. ຊ່ອຍຢ່າງໃດຢ່າງໃດ? ແລະ ໄດ້ຊົງຍ້າຍເຮົາມາຕັ້ງໄວ້ໃນອານາຈັກແຫ່ງພະບຸດທີ່ຮັກຂອງພະອົງ. ພະອົງຍົກຍ້າຍເຮົາຈາກອຳນາດຂອງມານຊາຕານ ແລະ ນຳເຮົາມາຕັ້ງໄວ້ໃນອານາຈັກແຫ່ງພະເຢຊູນີ້ ໝາຍຄວາມວ່າຈັ່ງໃດ? ຄືພະອົງຍົກຍ້າຍເຮົາຢ່າງນັ້ນຈິງໆ ຫຼື ຫຼືວ່າມີຄວາມລັບເລິກຫຍັງໃນບ່ອນນີ້? ມີຄວາມລັບເລິກບາງຢ່າງບໍ່ໃນບ່ອນນີ້? ພະອົງຍ້າຍເຮົາ ຍ້າຍເຮົາແບບໃດ? ອອກຈາກອານາຈັກຂອງມານຊາຕານ ອອກຈາກຄວາມມືດ ອອກຈາກຄວາມມືດໄດ້ຢ່າງໃດ? ແລະ ນຳເຮົາມາຕັ້ງໄວ້ໃນອານາຈັກແຫ່ງພະເຢຊູ ມາຕັ້ງໄວ້ຢ່າງໃດ? ນີ້ຫຼາຍຄົນບໍ່ເຂົ້າໃຈໃນຈຸດນີ້. ເປັນການ ເອີ້ນວ່າເປັນການລັບເລິກ ພີ່ນ້ອງ ລັບເລິກ ຕ້ອງໄດ້ຮັບການເປີດເຜີຍຈາກພະເຢຊູ ຈຶ່ງຈະເຂົ້າໃຈໄດ້ ແລະ ພະເຢຊູເປີດເຜີຍກັບຂ້ານ້ອຍ ແລະ ຂ້ານ້ອຍກໍເລີຍມາເວົ້າໃຫ້ພີ່ນ້ອງຟັງ ແລະ ຖ້າພີ່ນ້ອງຢາກເຂົ້າໃຈ ພີ່ນ້ອງກໍຕ້ອງຂໍກັບພະເຢຊູປະທານຄວາມເຂົ້າໃຈໃຫ້ພີ່ນ້ອງ. ຂ້ານ້ອຍເວົ້າໄດ້ ແຕ່ຂ້ານ້ອຍບໍ່ສາມາດທຳໃຫ້ພີ່ນ້ອງເຂົ້າໃຈໄດ້. ມີແຕ່ພະເຢຊູຄຣິດ ພະຜູ້ເປັນເຈົ້າເທົ່ານັ້ນ ທີ່ສາມາດທຳໃຫ້ພີ່ນ້ອງເຂົ້າໃຈໄດ້. ພີ່ນ້ອງຟັງຂ້ານ້ອຍ ພີ່ນ້ອງບໍ່ສາມາດເຂົ້າໃຈດ້ວຍຕົວພີ່ນ້ອງເອງດ້ວຍ ຈົນກວ່າພະເຢຊູຈະປະທານຄວາມເຂົ້າໃຈໃຫ້ເນາະ. ເອົາລະ ພະອົງໄດ້ຊ່ອຍເຮົາໃຫ້ພົ້ນຈາກອຳນາດຂອງຄວາມມືດນີ້ ຊ່ອຍແບບໃດ? ມີຄວາມໝາຍວ່າຈັ່ງໃດ? ນີ້ຄືຄວາມຈິງບັດນີ້ ຄືຄວາມຈິງ ມານນີ້ ມານນີ້ເປັນເຈົ້າຂອງເຮົາ ເປັນເຈົ້າຂອງມະນຸດ ມານຢູ່ໃນມະນຸດ ແລະ ມັນທຳໃຫ້ມະນຸດນີ້ຢາກເຮັດຕັນຫາຊົ່ວຕ່າງໆນະ ຕັນຫາຂອງເນື້ອໜັງ ຕັນຫາຂອງຕາ ແລະ ຄວາມໂອ້ອວດນີ້ ແມ່ນມານຊາຕານເປັນຜູ້ຢາກໃຫ້ມະນຸດທຳ ທຳໃຫ້ຈິດໃຈມະນຸດເກີດຄວາມຕ້ອງການຢາກທຳ. ມະນຸດອົດທົນບໍ່ໄດ້ ມະນຸດກໍຕ້ອງທຳ ຄືຄົນຢາກນ້ຳກໍຕ້ອງໄດ້ກິນນ້ຳ ຢາກເຂົ້າຕ້ອງໄດ້ກິນເຂົ້າ. ມັນທຳໃຫ້ມະນຸດຢາກຮ້າຍ ມະນຸດກໍຕ້ອງຮ້າຍ ທຳໃຫ້ມະນຸດຢາກຫຼິ້ນ ຢາກຫຼິ້ນຜິດສິນທຳ ຫຼິ້ນແຫຼ ຫຼິ້ນແສ້ພານສາວ ຫຼິ້ນບ່າວ ມະນຸດທຳບໍ່ໄດ້ ຄວາມຢາກຕົວນີ້ກໍຕ້ອງໄດ້ທຳ ເພາະມັນເປັນຜູ້ບັງຄັບໃຫ້ມະນຸດ ພາຍໃນມະນຸດ ໃຫ້ມະນຸດກະທຳ. ມະນຸດປະຕິເສດບໍ່ໄດ້ ຄວາມຢາກກໍຈະເກີດຂຶ້ນ ຄືເຮົາຢາກນ້ຳ ຕ້ອງໄດ້ກິນນ້ຳ ເຈົ້າຢາກເຂົ້າ ຕ້ອງໄດ້ກິນເຂົ້າ ຢາກອັນໃດກໍຕ້ອງໄດ້ກິນອັນນັ້ນ. ຄວາມຢາກມັນເກີດຂຶ້ນຍ້ອນມານຊາຕານຢູ່ໃນເຮົາ ທຳໃຫ້ເຮົາເປັນຢ່າງນັ້ນ. ບັດນີ້ ການຊ່ອຍກູ້ຄືຊ່ອຍ ພະອົງຊ່ອຍໃຫ້ພົ້ນຈາກອຳນາດຂອງມານຊາຕານ ໂດຍຢ່າງໃດ ແລະ ໄດ້ຊົງຍົກຍ້າຍເຮົາບັດນີ້ມາຕັ້ງໄວ້ອານາຈັກຂອງພະເຢຊູຢ່າງໃດ? ມານຊາຕານເປັນເຈົ້າຂອງເຮົາ, ມັນຢູ່ໃນມະນຸດ, ມັນຢູ່ໃນມະນຸດ. ບັດນີ້ຈະພົ້ນຈາກໄດ້ຈັ່ງໃດ? ຈະພົ້ນຈາກໄດ້ຈັ່ງໃດ? ເຮົາຕ້ອງໄດ້ຖືກຍົກຍ້າຍບັດນີ້. ເຮົາຈະຕ້ອງຖືກໄດ້ຍົກຍ້າຍບັດນີ້. ຍ້າຍເຮົາມາຕັ້ງໄວ້ໃນອານາຈັກຂອງພະເຢຊູ. ຍ້າຍເຮົາຢ່າງໃດ? ລຶກລັບອີກ. ເມື່ອກີ້ນີ້ມານເນາະ, ມານຢູ່ໃນມະນຸດ, ມານເປັນເຈົ້າຂອງມະນຸດ, ເຈົ້າຂອງມະນຸດ. ພະອົງຊ່ອຍເຮົາຢ່າງໃດບັດນີ້? ນີ້ຄືເລື່ອງລຶກລັບສຸດໆ ພີ່ນ້ອງເອີຍ. ພີ່ນ້ອງຕ້ອງເຂົ້າໃຈຕົວນີ້. ພະເຢຊູເອົານາມຊື່ຂອງພະເຢຊູມາໃຫ້. ນາມຊື່ບັດນີ້, ນາມຊື່ພະເຢຊູ ໃຫ້ມະນຸດຮ້ອງ, ນາມຊື່ພະເຢຊູນີ້ ໃຫ້ມະນຸດຮ້ອງ. ຖ້າຈະຮ້ອງວ່າພະເຢຊູຄຣິດອົງເປັນເຈົ້າ, ມີຄວາມໝາຍວ່າພະເຢຊູເປັນເຈົ້າຂອງຂ້ອຍ. ພະເຢຊູເຂົ້າໄປຢູ່ໃນໂລດ, ຢູ່ໃນຜູ້ນັ້ນໂລດ. ເມື່ອພະເຢຊູເຂົ້າໄປຢູ່ໃນຜູ້ນັ້ນໂລດ, ມານຊາຕານກໍອອກໄປໂລດ. ຄວາມມືດ, ຄວາມຊົ່ວຊ້າຕ່າງໆ ທີ່ມານຊາຕານມາທຳໃຫ້ມະນຸດເກີດຄວາມຕ້ອງການຈະທຳນັ້ນ ຫາຍໄປໂລດ. ເມື່ອພະເຢຊູເຂົ້າມາຢູ່ໃນຜູ້ໃດ, ມານຊາຕານກໍອອກໄປຈາກຜູ້ນັ້ນ. ນີ້ຄືຖ້າເປັນກາງເວັນ, ກາງຄືນກໍບໍ່ມີເນາະ. ນີ້ຄືເລື່ອງແທ້ໆເລີຍແຫຼະ. ດັ່ງນັ້ນ ຂ້ານ້ອຍຢາກນຳພີ່ນ້ອງໄປເບິ່ງອີກບ່ອນໜຶ່ງ ໃນໜັງສືບັດນີ້ ກິດຈະການ ບົດທີ 4 ຂໍ້ 12. ໃນຜູ້ອື່ນຄວາມພົ້ນບໍ່ມີເລີຍ, ພົ້ນຈາກອຳນາດຂອງມານຊາຕານນັ້ນ, ພົ້ນຈາກຕັນຫານັ້ນ, ດ້ວຍວ່ານາມອື່ນເຊິ່ງໃຫ້ເຮົາທັງຫຼາຍພົ້ນໄດ້ ບໍ່ໄດ້ໂປດໃຫ້ມີໃນທ່າມກາງມະນຸດທົ່ວໃຕ້ຟ້າ. ມີແຕ່ນາມຊື່ພະເຢຊູທີ່ທຳໃຫ້ມະນຸດພົ້ນຈາກອຳນາດຂອງມານຊາຕານໄດ້ ແລະ ພະເຢຊູເອົານາມຊື່ພະອົງມາໃຫ້ມະນຸດ. ມາເບິ່ງນຳຂ້ານ້ອຍອີກບ່ອນໜຶ່ງ ໃນໜັງສື ເອົາຈາກລູກາບັດນີ້ ລູກາບົດທີ 10 ລູກາບົດ 10 ຂໍ້ 17 ຂ້ານ້ອຍເຂົ້າໃຈວ່າ ຝ່າຍສາວົກ 72 ຄົນນັ້ນກັບມາດ້ວຍຄວາມຍິນດີ ເວົ້າວ່າ ພະອົງເອີຍ, ເຖິງຜີທັງຫຼາຍກໍໄດ້ຢູ່ໃຕ້ອຳນາດບັງຄັບ, ຢູ່ໃຕ້ບັງຄັບຂອງພວກຂ້າພະອົງ ດ້ວຍພະນາມຂອງພະອົງ. ເຖິງແມ່ນຜີທັງຫຼາຍ ລູກສະໝຸນຂອງມານຊາຕານນັ້ນ, ລູກສະໝຸນຂອງມານຊາຕານ ກໍຢູ່ໃຕ້ບັງຄັບຂອງພວກຂ້າພະອົງນີ້. ເພາະຫຍັງນີ້? ເພາະນີ້ ພະນາມພະອົງນີ້, ເພາະນາມຊື່ພະເຢຊູ ຜີທັງຫຼາຍຢ້ານ. ແລະ ພະເຢຊູວ່າຈັ່ງໃດ? ເບິ່ງແມ້ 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 ເຮົາໄດ້ໃຫ້ພວກທ່ານມີອຳນາດຢຽບງູຮ້າຍ ແລະ ແມງງອດໄດ້, ໝາຍຄວາມອຳນາດຂອງຜີມານຊາຕານ ແລະ ມີອຳນາດໃຫຍ່ຍິ່ງກວ່າກຳລັງຂອງສັດຕູຂອງທ່ານ. ບໍ່ມີສິ່ງໜຶ່ງສິ່ງໃດທຳອັນຕະລາຍທ່ານໄດ້ເລີຍ. ຍ້ອນຫຍັງ? ພະເຢຊູໃຫ້ນາມຊື່ ໃຫ້ນາມຊື່ພະເຢຊູຄຣິດພະຜູ້ເປັນເຈົ້າ, ໃຫ້ນາມຊື່ນີ້ແກ່ມະນຸດດຽວນີ້. ຖ້າຜູ້ໃດຢາກພົ້ນຈາກອຳນາດຂອງມານຊາຕານ, ຈາກຄວາມເສື່ອມໂຊມຂອງມານຊາຕານນີ້, ຜູ້ນັ້ນຕ້ອງໄດ້ມາຮັບເອົານາມຊື່ພະເຢຊູ. ພະເຢຊູປະທານຊື່ນີ້ ອຳນາດໃນຊື່ນີ້ໃຫ້ມະນຸດດຽວນີ້ ແລະ ຊື່ນີ້ນີ້ ຊື່ພະເຢຊູຄຣິດພະຜູ້ເປັນເຈົ້ານີ້ນະ ເປັນຄຳສັນຍາ. ພະອົງວ່າ ເບິ່ງແມ້ ເຮົາໄດ້ໃຫ້ຄຳສັນຍາ, ເຮົາໄດ້ໃຫ້ພວກທ່ານມີອຳນາດເໜືອ ຍິ່ງໃຫຍ່ກວ່າກຳລັງສັດຕູ. ອຳນາດໃນນາມຊື່ພະເຢຊູນີ້ ພວກຂ້າພະອົງບັງ ຜີທັງຫຼາຍກໍໄດ້ຢູ່ໃຕ້ບັງຄັບພວກຂ້າພະອົງດ້ວຍພະນາມຂອງພະອົງ. ພະນາມພະເຢຊູ ພະເຢຊູໃຫ້ແກ່ພວກສາວົກຂອງພະອົງ ໃຫ້ເຂົານຳນາມຊື່ນີ້ໄປໃຊ້ ແລະ ເພື່ອເຂົາຈະໄດ້ພົ້ນຈາກອຳນາດຂອງມານຊາຕານ. ຈຸດນີ້ເອງຈະພົ້ນຈາກຄວາມເສື່ອມໂຊມທີ່ມີໃນໂລກນີ້ເພາະຕັນຫາໄດ້ຈັ່ງໃດ? ຈະພົ້ນໄດ້ຈັ່ງໃດ? ດ້ວຍຕ້ອງເຮັດຕາມຄຳສັ່ງເພິ່ນ, ເຮັດຕາມຄຳສັນຍາເພິ່ນ. ນີ້ແມ່ນຄຳສັນຍາເດ້ນີ້. ເຮົາໄດ້ ເບິ່ງແມ້ ເຮົາໄດ້ໃຫ້ພວກທ່ານມີອຳນາດເໜືອກຳລັງສັດຕູຂອງພວກ ຍິ່ງໃຫຍ່ເໜືອກຳລັງສັດຕູຂອງພວກທ່ານ. ອັນນີ້ເປັນຄຳສັນຍາໄດ້ໃຫ້. ຖ້າຜູ້ໃດຢາກພົ້ນຈາກຄວາມເສື່ອມໂຊມທີ່ມີໃນໂລກນີ້ເພາະຕັນຫາ, ຜູ້ນັ້ນຕ້ອງໄດ້ມາຍຶດເອົາຄຳສັນຍານີ້, ມາເບິ່ງຄຳສັນຍາພະເຢຊູກັບຂ້ານ້ອຍບາງບ່ອນ. ຕາມໜັງສື 2 ເປໂຕ ບົດ 1 ຂໍ້ 4. ໂດຍເຫດເຫຼົ່ານີ້ ພະອົງຈຶ່ງໄດ້ຊົງປະທານພະສັນຍາອັນປະເສີດ ແລະ ຍິ່ງໃຫຍ່ແກ່ເຮົາ, ເພື່ອວ່າດ້ວຍພະສັນຍາເຫຼົ່ານີ້ ທ່ານທັງຫຼາຍຈະພົ້ນຈາກຄວາມເສື່ອມໂຊມທີ່ມີໃນໂລກນີ້ເພາະຕັນຫາ ແລະ ຈະໄດ້ຮັບສ່ວນໃນສະພາບຂອງພະອົງ. ຖ້າຜູ້ໃດຢາກພົ້ນຈາກຄວາມເສື່ອມໂຊມທີ່ມີໃນໂລກນີ້ເພາະຕັນຫາ, ຢາກພົ້ນຈາກຕັນຫາໜ້າມືດ, ຢາກພົ້ນຈາກຕັນຫາທີ່ມານຊາຕານເອົາມາໃສ່ເຂົານັ້ນ, ຕ້ອງເຮັດຕາມຄຳສັນຍາ. ຄຳສັນຍາຄືຫຍັງ? ມາເບິ່ງຕອນສຸດທ້າຍທີ່ຂ້ານ້ອຍຢາກໃຫ້ເບິ່ງ. ຄຳສັນຍາຄືຫຍັງ? ມາເບິ່ງໃນໜັງສືບາດນີ້ ໂຣມ ບົດ 10 ຂໍ້ 9 ເຖິງ 13. ຄືວ່າ ຖ້າທ່ານຈະຮັບດ້ວຍປາກຂອງທ່ານວ່າ ພະເຢຊູຊົງເປັນອົງເປັນເຈົ້າ. ຖ້າ ຄຳວ່າຖ້າຕົວນີ້ນີ້ ມີຄວາມໝາຍວ່າຈັ່ງໃດ? ຄຳສັນຍາແມ່ນບໍ່? ຖ້ານີ້ ຖ້າຈະທຳຢ່າງນີ້ ເຈົ້າຈະພົ້ນ. ຖ້າເຈົ້າຍອມຮັບດ້ວຍປາກຂອງເຈົ້າວ່າ ພະເຢຊູເປັນອົງເປັນເຈົ້າ, ມີຄວາມໝາຍວ່າ ພະເຢຊູເປັນເຈົ້າຂອງຂ້ອຍ. ອັນນີ້ພະອົງເປັນເຈົ້າຂອງມະນຸດແລ້ວ, ເມື່ອສະໄໝຕອນພະອົງສ້າງອາດາມເອວານັ້ນ, ພະອົງເປັນເຈົ້າຂອງເຂົາ, ພະອົງຢູ່ໃນເຂົາ, ແຕ່ວ່າມານຊາຕານມາຫຼໍ້ລວງເຂົາ ແລະ ເຂົາໄປຫຼົງຄວາມເວົ້າຂອງມານຊາຕານ, ເຂົາກໍໄດ້ຕົກເປັນຂອງມານຊາຕານ, ມານຊາຕານກໍເລີຍມາເປັນເຈົ້າຂອງເຂົາ ຮອດຄູ່ມື້ນີ້. ດັ່ງນັ້ນ ບັດນີ້ ຖ້າຜູ້ໃດ ບັດນີ້ ພະເຢຊູມາຫວ່າງ 2000 ປີກ່ອນນີ້ ຖ້າຜູ້ໃດອ້າປາກບອກວ່າ ພະເຢຊູເປັນເຈົ້າຂອງຂ້ອຍ, ເຂົາຈະພົ້ນໂລດ, ພົ້ນຈາກມານຊາຕານ, ພົ້ນຈາກຄວາມເສື່ອມໂຊມທີ່ມີໃນໂລກນີ້ເພາະຕັນຫາ. ຜູ້ນັ້ນຕ້ອງເອີ້ນວ່າ ພະເຢຊູເປັນເຈົ້າຂອງຂ້ອຍ, ຕ້ອງຮ້ອງໃນນາມຊື່ພະເຢຊູ. ດ້ວຍວ່າເຊິ່ງເຊື່ອດ້ວຍໃຈກໍນຳໄປສູ່ຄວາມຊອບທຳ ແລະ ການຍອມຮັບດ້ວຍປາກກໍນຳໄປສູ່ຄວາມພົ້ນ. ຂໍ້ 13 ວ່າຈັ່ງໃດ? ເພາະວ່າຜູ້ໃດທີ່ຈະຮ້ອງອອກພະນາມຂອງພະເຢຊູຄຣິດ ພະຜູ້ເປັນເຈົ້າກໍຈະພົ້ນ. ຄວາມພົ້ນຢູ່ທີ່ນີ້ ພີ່ນ້ອງເອີຍ, ຈະພົ້ນຈາກຄວາມເສື່ອມໂຊມໃນໂລກນີ້ ເພາະຕັນຫາທີ່ເກີດຈາກມານຊາຕານໄດ້ຢ່າງໃດ? ຄວາມພົ້ນຢູ່ບ່ອນນີ້ ຄືຜູ້ໃດຈະຮ້ອງອອກພະນາມຂອງພະເຢຊູຄຣິດ ອົງພະເປັນເຈົ້າກໍຈະພົ້ນ. ຖ້າທ່ານຢາກພົ້ນ ມີທາງດຽວເທົ່ານີ້. ເປັນເລື່ອງຂ່າວປະເສີດອັນຍິ່ງໃຫຍ່ແທ້ໆ ພີ່ນ້ອງ. ພຽງແຕ່ທ່ານອ້າປາກເວົ້າວ່າ ພະເຢຊູຄຣິດເປັນເຈົ້າຂອງຂ້ານ້ອຍ, ພະເຢຊູຄຣິດຂໍພະອົງມາຢູ່ນຳຂ້ານ້ອຍ, ຂ້ານ້ອຍຂໍເຍາະ, ຂ້ານ້ອຍຮັບເອົາພະອົງມາເປັນເຈົ້າຂອງຂ້ານ້ອຍ, ມາເປັນພະເຈົ້າຂອງຂ້ານ້ອຍ. ຂ້ານ້ອຍເຊື່ອໃນພະນາມພະເຢຊູ ແລະ ຂ້ານ້ອຍຮ້ອງອອກໃນພະນາມພະເຢຊູຄຣິດ ພະຜູ້ເປັນເຈົ້າ. ເທົ່ານີ້ທ່ານໄດ້ພົ້ນຈາກອຳນາດຂອງມານຊາຕານ ແທ້ໆ ຈິງໆ ຈັງໆ ອີ່ຫຼີ. ຂ້ານ້ອຍປະກາດຫຼາຍປີມານີ້ ມີແຕ່ເລື່ອງນີ້, ມີແຕ່ເລື່ອງອານາຈັກສະຫວັນ ແລະ ພະນາມພະເຢຊູ. ອັກຄະສາວົກເປົາໂລ ລາວກໍທຳຢ່າງນີ້ຕະຫຼອດຊີວິດຂອງລາວ. ມາເບິ່ງນຳຂ້ານ້ອຍ, ທ່ານເປົາໂລໃນໜັງສືກິດຈະການ ບົດທີສຸດທ້າຍ ຂໍ້ສຸດທ້າຍນັ້ນ, ຂໍ້ສຸດທ້າຍນັ້ນ, ເປົາໂລຈຶ່ງໄດ້ອາໄສຢູ່ຄົບ 2 ປີໃນບ້ານທີ່ທ່ານເຊົ່າ ແລະ ໄດ້ຕ້ອນຮັບຄົນທັງປວງທີ່ມາຫາທ່ານ, ທັງປະກາດອານາຈັກຂອງພະເຈົ້າ ແລະ ສັ່ງສອນເລື່ອງພະເຢຊູຄຣິດໂດຍໃຈກ້າ, ບໍ່ມີຜູ້ໜຶ່ງຜູ້ໃດຂັດຂວາງ. ທ່ານເປົາໂລກໍທຳຢ່າງນີ້, ປະກາດອານາຈັກຂອງພະເຈົ້າ ແລະ ພະນາມພະເຢຊູຄຣິດພະຜູ້ເປັນເຈົ້າ. ຂ້ານ້ອຍກໍກຳລັງບອກພີ່ນ້ອງແຕ່ລະມື້ແຕ່ລະວັນຢູ່ເປັນປະຈຳ. ຂ້ານ້ອຍບອກພີ່ນ້ອງທັງຫຼາຍວ່າ ດີເດີ ດຽວນີ້ຂ້ານ້ອຍພົ້ນແລ້ວ, ດຽວນີ້ພົ້ນຈາກອຳນາດຂອງມານຊາຕານແລ້ວ, ເພາະນາມຊື່ພະເຢຊູຄຣິດອົງພະຜູ້ເປັນເຈົ້າ. ຂ້ານ້ອຍໃຫ້ພີ່ນ້ອງເບິ່ງແລ້ວບ່ອນໜຶ່ງໃນໜັງສືກິດຈະການບົດ 4 ແມ່ນບໍ່? ກິດຈະການບົດ 4 ຂໍ້ 12 ນັ້ນ ໃນຜູ້ອື່ນຄວາມພົ້ນບໍ່ມີ, ໃນຜູ້ອື່ນຄວາມພົ້ນບໍ່ມີ, ບໍ່ມີນາມອື່ນໃດເຊິ່ງໃຫ້ເຮົາທັງຫຼາຍຕ້ອງໄດ້ພົ້ນ. ບໍ່ໄດ້ຊົງປະທານໃຫ້ແກ່ມະນຸດ, ບໍ່ໄດ້ຊົງປະທານໃຫ້ແກ່ມະນຸດ. ໝາຍຄວາມວ່າບໍ່ມີນາມຊື່ອື່ນໃດນອກຈາກນາມຊື່ພະເຢຊູຄຣິດພະຜູ້ເປັນເຈົ້າ ຈຶ່ງຈະພົ້ນໄດ້. ອັນນີ້ປະທານໃຫ້ມະນຸດ, ມະນຸດຕ້ອງໄດ້ເອົາ, ຕ້ອງໄດ້ຍຶດເອົາໂຕນີ້ ຖ້າຢາກພົ້ນເດ້. ຖ້າຢາກພົ້ນນີ້ ເພິ່ນສັນຍາ, ເບິ່ງແມ້ ເຮົາໃຫ້ທ່ານມີອຳນາດເໜືອກຳລັງສັດຕູຂອງທ່ານ. ອຳນາດນັ້ນຢູ່ໃນນາມຊື່ພະເຢຊູ ບັດນີ້. ອາແມນເນາະພີ່ນ້ອງ. ຖ້າຜູ້ໃດຢາກພົ້ນຈາກອຳນາດຂອງມານຊາຕານ, ພົ້ນຈາກບາບ, ພົ້ນຈາກມານຊາຕານ, ມີຢ່າງດຽວ ຄືຮັບເອົາພະເຢຊູ, ເຊື່ອໃນນາມຊື່ພະເຢຊູ ແລະ ຮ້ອງອອກໃນນາມຊື່ພະເຢຊູ. ຮັບເອົາພະເຢຊູ ແມ່ນຮັບເອົາພະເຢຊູມາເປັນເຈົ້າຂອງຕົນເອງ, ຮັບເອົາພະເຢຊູມາເປັນພະເຈົ້າຂອງຕົນເອງ, ຮັບເອົາພະເຢຊູມາເປັນຜູ້ທຳງານໃນຕົວເອງ ໃຫ້ມານອອກໄປຈາກຕົນເອງ, ເພາະເຮົາຕໍ່ສູ້ກັບມານບໍ່ໄດ້. ມີແຕ່ພະເຢຊູເທົ່ານັ້ນທີ່ມາຊ່ອຍມະນຸດໃຫ້ພົ້ນຈາກອຳນາດຂອງມານຊາຕານໄດ້. ນັ້ນເຮົາຈຳເປັນຕ້ອງໄດ້ຮັບເອົາພະເຢຊູມາເປັນພະເຈົ້າຂອງເຮົາ, ມາເປັນເຈົ້າຂອງເຮົາ ແລະ ເຊື່ອໃນນາມຊື່ພະເຢຊູ ແລະ ຮ້ອງໃນນາມຊື່ພະເຢຊູຄຣິດພະຜູ້ເປັນເຈົ້າ, ບໍ່ມີຜູ້ອື່ນ. ຖ້າຜູ້ໃດເອີ້ນວ່າພະເຈົ້າ, ບໍ່ ພະເຈົ້າ, ພະເຢຊູບໍ່ໄດ້ຢູ່ໃນຊື່ວ່າພະເຈົ້າ. ພະເຢຊູບໍ່ໄດ້ຢູ່ໃນຄຳວ່າພະເຈົ້າ. ພະເຢຊູຢູ່ນາມຊື່ພະເຢຊູ. ຖ້າທ່ານໄປໂບດ, ທ່ານຈະໄດ້ຍິນແຕ່ຄຳວ່າພະເຈົ້າ, ພະເຈົ້າ. ແຕ່ວ່າພະເຢຊູບໍ່ໄດ້ຢູ່ໃນຫັ້ນ. ຂ້ານ້ອຍມີຂໍ້ຢັ້ງຢືນກັບພີ່ນ້ອງໃນໜັງສືມັດທາຍ. ຂ້ານ້ອຍຢັ້ງຢືນກັບພີ່ນ້ອງໄດ້. ມັດທາຍບົດ 18 ຂໍ້ 20. ບົດ 18 ຂໍ້ 20. ດ້ວຍວ່າມີສອງສາມຄົນປະຊຸມກັນທີ່ໃດໆໃນນາມຂອງເຮົາ, ພະເຢຊູວ່າ, ໃນນາມພະເຢຊູຄຣິດ, ໃນນາມພະເຢຊູຄຣິດ ພີ່ນ້ອງ, ພະຜູ້ເປັນເຈົ້າ, ພະຜູ້ເປັນເຈົ້ານີ້, ໃນນາມຂອງພະເຢຊູນີ້, ບໍ່ແມ່ນໃນຄຳວ່າພະເຈົ້າ, ບໍ່ແມ່ນ. ບໍ່ແມ່ນໃນຄຳວ່າພະບິດາ, ພະບຸດ, ພະວິນຍານບໍລິສຸດ, ບໍ່ແມ່ນ. ບໍ່ແມ່ນໃນຄຳວ່າຢາເວ, ບໍ່ແມ່ນ. ບໍ່ແມ່ນໃນຄຳວ່າເຢໂຮວາ, ບໍ່ແມ່ນຈັກບ່ອນເລີຍ, ບໍ່ແມ່ນຈັກຢ່າງເລີຍ. ຊິເອີ້ນຫາພະເຈົ້າພັນເທື່ອ, ລ້ານເທື່ອ, ມານກໍບໍ່ໜີໄປ, ແລະ ກໍພະເຢຊູບໍ່ໄດ້ມາຢູ່ນຳ. ດ້ວຍວ່າມີສອງສາມຄົນປະຊຸມກັນທີ່ໃດໃນນາມຂອງເຮົາ, ໃນນາມພະເຢຊູຄຣິດພະຜູ້ເປັນເຈົ້າ, ພະເຢຊູຈຶ່ງຢູ່ຫັ້ນໂລດ. ເປັນຄວາມຈິງແທ້ໆ. ມາເບິ່ງດູ ທີ່ທ່ານເປົາໂລລົມກັບພີ່ນ້ອງໃນໜັງສືໂກລິນໂທບົດ 1, ໃນ 1 ໂກລິນໂທບົດທີ 5 ຂໍ້ທີ 4. ໃນພະນາມ, ບໍ່ມີໃນນາມອື່ນເດ້ນີ້ພີ່ນ້ອງ, ໃນພະນາມພະເຢຊູຄຣິດ ອົງພະຜູ້ເປັນເຈົ້າຂອງເຮົາ. ບໍ່ແມ່ນໃນຄຳວ່າພະເຈົ້າ, ບໍ່ແມ່ນໃນຄຳວ່າພະເຈົ້າໃດ, ບໍ່ແມ່ນເດ້. ບໍ່ແມ່ນໃນຄຳວ່າພະບິດາ, ພະບຸດ, ພະວິນຍານບໍລິສຸດໃດ, ບໍ່ແມ່ນ. ບໍ່ແມ່ນ, ບໍ່ແມ່ນ, ບໍ່ແມ່ນໃນຄຳວ່າພະຢາເວ, ບໍ່ແມ່ນ. ໃນພະນາມຂອງພະເຢຊູຄຣິດ ພະຜູ້ເປັນເຈົ້າຂອງເຮົາເທົ່ານັ້ນ. ນີ້ຄືນາມທີ່ໃຫ້ພົ້ນຈາກບາບ, ພົ້ນຈາກມານຊາຕານ, ພົ້ນຈາກກິເລດຕັນຫາຕ່າງໆນານາຂອງມະນຸດນັ້ນ. ມີແຕ່ນາມຊື່ໃນພະນາມພະເຢຊູຄຣິດ ພະຜູ້ເປັນເຈົ້າຂອງເຮົາ. ເມື່ອທ່ານທັງຫຼາຍມາປະຊຸມກັນ, ພະເຢຊູຢູ່ຫັ້ນໂລດ. ລິດອຳນາດຂອງພະເຢຊູກໍຢູ່ຫັ້ນໂລດ. ມີເທົ່ານີ້ພີ່ນ້ອງ, ບໍ່ມີຢ່າງອື່ນ. ດ້ວຍບໍ່ມີນາມຊື່ອື່ນໃດທົ່ວໃຕ້ຟ້າທີ່ໂຜດປະທານແກ່ມະນຸດ ເພື່ອເຮົາທັງຫຼາຍຕ້ອງໄດ້ພົ້ນ. ມີແຕ່ນາມຊື່ພະເຢຊູຄຣິດພະຜູ້ເປັນເຈົ້າ. ດັ່ງນັ້ນ ຖ້າພີ່ນ້ອງຟັງຂ້ານ້ອຍແລ້ວ, ພີ່ນ້ອງຍັງຈຳເປັນຕ້ອງໄດ້ເອົາຊື່ນີ້ໄປໃຊ້ ຖ້າພີ່ນ້ອງຢາກພົ້ນຈາກມານຊາຕານ, ຈາກບາບ, ຈາກອຳນາດຂອງມານຊາຕານ. ເປັນຄວາມຈິງແທ້ໆ, ຂ້ານ້ອຍພົ້ນແລ້ວ ແລະ ຂ້ານ້ອຍເປັນພະຍານໄດ້ ແລະ ຂ້ານ້ອຍຢາກທ້າທາຍພີ່ນ້ອງເຮັດເບິ່ງ, ລອງເບິ່ງ, ເອີ້ນເບິ່ງ, ເອີ້ນນາມຊື່ພະເຢຊູຄຣິດພະຜູ້ເປັນເຈົ້າ, ຮັບເອົາພະເຢຊູຄຣິດພະຜູ້ເປັນເຈົ້າ. ທ່ານຈະເຫັນວ່າທ່ານຈະພົ້ນແທ້ໆ ພີ່ນ້ອງ. ພົ້ນຈາກຫຍັງ? ເບິ່ງນຳຂ້ານ້ອຍ. ບົດສຸດທ້າຍ, ພົ້ນຈາກຫຍັງ? ເອົາຈາກໜັງສື 1 ເປໂຕ ບົດ 2 ຂໍ້ 1 ກ່ອນ. ເຫດສະນັ້ນ ທ່ານທັງຫຼາຍຈົ່ງລະການປອງຮ້າຍທັງປວງ, ບັນດາກົນອຸບາຍທຸກຢ່າງ, ການໜ້າເສຍໃຈ, ຄວາມອິດສາ ແລະ ຄຳເວົ້ານິນທາທັງໝົດ. ທ່ານຈະໄດ້ພົ້ນຈາກໂຕນີ້. ທ່ານຈະໄດ້ພົ້ນຈາກຫຍັງແດ່? ພະຄຳພີມາເວົ້າກັນ. ທ່ານຈະໄດ້ພົ້ນຈາກຫຍັງແດ່? ເອົາຈາກເຮັບເຣີ ເອົາບົດທີ 13 ເອົາຂໍ້ 5. ທ່ານຈະພົ້ນຈາກການຮັກເງິນຄຳ, ທ່ານຈະພໍໃຈໃນສິ່ງທ່ານມີຢູ່, ທ່ານຈະເຊື່ອວ່າພະເຢຊູບອກ ເຮົາຈະບໍ່ປະທ່ານ ຫຼື ລະຖິ້ມທ່ານຈັກເທື່ອ. ທ່ານຈະພົ້ນຈາກການຮັກເງິນຄຳ, ທ່ານຈະພໍໃຈທີ່ທ່ານມີຢູ່. ເອົາລະ ມີຫຍັງອີກແດ່? ມີຫຍັງອີກແດ່? ເອົາ 1 ໂຍຮັນ ບົດທີ 2 ຂໍ້ 15. ທ່ານຈະພົ້ນຈາກຫຍັງ? ທ່ານຈະພົ້ນຈາກການຮັກໂລກ ແລະ ສິ່ງຂອງໃນໂລກ. ນີ້ ທ່ານຈະພົ້ນຈາກຕັນຫາຂອງໜັງ, ຕັນຫາຂອງຕາ, ພົ້ນຈາກຄວາມເຍີ້ຫຍິ່ງ, ຄວາມຢາກອວດໃນຊີວິດນີ້, ທ່ານຈະພົ້ນຈາກມັນ. ທ່ານຈະພົ້ນຈາກຫຍັງອີກແດ່? ກໍເລີຍຊິເອົາວ່າ ພົ້ນຈາກຫຍັງແດ່? ໃນກາລາເຕຍ ບົດ 5 ຂໍ້ 19 ຫາ 21 ທ່ານຈະພົ້ນຈາກພວກນີ້. ທ່ານຈະພົ້ນຈາກການຫຼິ້ນຊູ້, ການລ່ວງປະເວນີ. ທ່ານຈະພົ້ນຈາກການຫຼິ້ນຊູ້, ພົ້ນແທ້ໆ, ພົ້ນຈາກການລ່ວງປະເວນີ, ພົ້ນຈາກການໂສໂຄກ, ພົ້ນຈາກການລາມົກ, ທ່ານຈະພົ້ນຈາກການນັບຖືຮູບເຄົາລົບ, ທ່ານຈະພົ້ນຈາກການນັບຖືພໍ່ເປັນພໍ່ຜີ, ທ່ານຈະພົ້ນຈາກການເປັນສັດຕູກັນ, ທ່ານຈະພົ້ນຈາກການວິວາດກັນ, ທ່ານຈະພົ້ນຈາກການອິດສາກັນ, ທ່ານຈະພົ້ນຈາກການໂກດກັນ, ຮ້າຍກັນ, ການຖົກຖຽງກັນ, ການໃຝ່ສູງຕໍ່ກັນ, ການແຕກພັກແຕກພວກ, ການອິດສາກັນ, ການຄາດຕະກຳ, ການເມົາເຫຼົ້າ, ການຫຼິ້ນພານເກເລ ແລະ ການອື່ນໆໃນທ້ອງນີ້. ທ່ານຈະພົ້ນຈາກສິ່ງເຫຼົ່ານີ້ແທ້ໆ ດ້ວຍນາມຊື່ພະເຢຊູຄຣິດອົງພະຜູ້ເປັນເຈົ້າ. ມີແຕ່ນາມນີ້ເທົ່ານັ້ນ. ເມື່ອທ່ານອ້າປາກຂອງທ່ານຮ້ອງວ່າ ພະເຢຊູຄຣິດອົງພະຜູ້ເປັນເຈົ້າ, ນັ້ນມີຄວາມໝາຍວ່າ ພະເຢຊູຄຣິດເປັນເຈົ້າຂອງຂ້ອຍ. ມານຢູ່ນຳທ່ານບໍ່ໄດ້, ມັນໄປເລີຍ ແລະ ມັນມາໃກ້ທ່ານບໍ່ໄດ້ ແລະ ພະເຢຊູກໍມາຢູ່ນຳທ່ານໄດ້ເລີຍ, ເພາະທ່ານອ້າປາກຮັບເອົາພະເຢຊູມາເປັນເຈົ້າຂອງທ່ານ, ມາເປັນພະເຈົ້າຂອງທ່ານ. ພະເຢຊູກໍເລີຍເຂົ້າມາໄດ້, ເພາະວ່າທ່ານມອບສິດທິນີ້, ທ່ານມີສິດໃນຕົວທ່ານເອງ. ທ່ານຢາກຮັບ, ທ່ານບໍ່ຈຳເປັນຮັບມານຊາຕານດອກ, ມັນມາຢູ່ນຳທ່ານໂລດ, ເພາະທ່ານເປັນຂອງມັນຢູ່ແລ້ວ ຕັ້ງແຕ່ອາດາມເອວາເປັນຕົ້ນມາ. ແຕ່ບັດນີ້ພະເຢຊູມາແລ້ວ, ພະເຢຊູເອົານາມຊື່ພະອົງມາໃຫ້. ຖ້າທ່ານຢາກພົ້ນຈາກມານຊາຕານ, ທ່ານພຽງແຕ່ເວົ້າວ່າ ພະເຢຊູຄຣິດເປັນເຈົ້າຂອງຂ້ອຍ. ພະເຢຊູ, ຂ້ານ້ອຍຮັບເອົາພະອົງມາເປັນເຈົ້າຂອງຂ້ານ້ອຍ. ຂ້ານ້ອຍຮັບເອົາພະອົງ, ຮັບເອົາພະເຢຊູຄຣິດພະຜູ້ເປັນເຈົ້າມາເປັນພະເຈົ້າຂອງຂ້ານ້ອຍ, ມາຢູ່ໃນຂ້ານ້ອຍ, ມາຊ່ອຍຂ້ານ້ອຍ. ພະເຢຊູມາຊ່ອຍທ່ານໄດ້ເລີຍ. ອາແມນເນາະ. ກໍເຖິງເວລາຈະເລີກລາຈາກກັນແລ້ວ, ຂໍພະເຢຊູຄຣິດພະຜູ້ເປັນເຈົ້າອວຍພອນພີ່ນ້ອງເດີ, ໃຫ້ໄດ້ພົບຄວາມຈິງໃນເລື່ອງນີ້ວ່າ ບໍ່ແມ່ນເຮົາເອງຈະເຮັດບາບ, ແຕ່ມານຊາຕານພາເຮົາໃຫ້ເຮັດບາບ ດ້ວຍການໃຫ້ເຮົາມີກິເລດຕັນຫາຕ່າງໆນານາ. ຖ້າຢາກພົ້ນຈາກກິເລດຕັນຫາຕ່າງໆນານານັ້ນ ມີທາງດຽວ ຄືຮັບເອົາພະເຢຊູມາເປັນເຈົ້າຂອງ ໂດຍການຮ້ອງອອກໃນນາມຊື່ພະເຢຊູ, ໂດຍການເຊື່ອໃນນາມຊື່ພະເຢຊູ, ທ່ານພົ້ນແນ່ນອນ. ອາແມນ. ພົບກັນໃໝ່ໃນໂອກາດຕໍ່ໄປ. ຕອນນີ້ລາກ່ອນ. ບາຍບາຍ.